ນີ້ຄືກ້າວກະໂດດອັນສຳຄັນເນາະ ເມື່ອແບຣນກິລາລາວພ້ອມຜັກດັນນັກກິລາລາວກ້າວສູ່ການເປັນມືອາຊີບແບບເຕັມໂຕ. ກໍຄືລ່າສຸດເນາະ ທາງດ້ານໄອສະປອດ ຜະລິດຕະພັນເຄື່ອງກິລາທີ່ວ່າມີຊື່ສຽງໃນລາວເຮົາເດ້ເນາະ ກໍນຳໂດຍທ່ານ ໄພນະຄອນ ບຸນວິຊຽນ ກໍໄດ້ມີການເຊັນສັນຍາກັບສອງຜູ້ຮັກສາປະຕູລະດັບແຖວໜ້າຂອງທີມຊາດລາວກັນເດ້ ຄືທາງດ້ານ ແກ້ວອຸດອນ ສຸວັນນະສອງໂສນະ ກໍເຄີຍເປັນຜູ້ຮັກສາປະຕູຂອງທີມຊາດລາວຕັ້ງແຕ່ລຸ້ນເຍົາວະຊົນຈົນເຖິງທີມຊາດລາວຊຸດໃຫຍ່ໃນປັດຈຸບັນ. ສ່ວນວ່າອີກຜູ້ໜຶ່ງກໍເປັນທາງດ້ານ ໄຊສະຫວາດ ສຸວັນນະໂຊກນະ ກໍຈາກສະໂມສອນສາລະວັນຢູໄນເຕັດນະ ທີ່ວ່າຫຼິ້ນໃນລາວລີກກ່ອນໜ້ານີ້ນະ. ສັນຍາສະບັບນີ້ຖືເປັນນິມິດໝາຍອັນສຳຄັນເນາະ ໃຫ້ກັບນັກກິລາລາວຈະໄດ້ໃຊ້ແບຣນລາວ 100% ນະ ພ້ອມກັບຄ່າຕອບແທນ ແລະກະໂບນັສຫຼາຍລາຍການ ບໍ່ວ່າຈະເປັນການຕິດທີມຊາດ, ການຮັກສາຄລີນຊີດ ຫຼືວ່າການບໍ່ເສຍປະຕູຫັ້ນນະເນາະ ແລະກະພາທີມຄວ້າແຊ້ມເນາະ ກໍຈະໄດ້ຮັບໂບນັສໄປອີກເນາະ. ເຊິ່ງນີ້ກໍບໍ່ເປັນພຽງແຕ່ການເຊັນສັນຍານະ ແຕ່ຈະເປັນໃບເບີກທາງ ແລະກະເປັນກຳລັງໃຈໃຫ້ກັບຜູ້ຮັກສາປະຕູລຸ້ນໃໝ່ ລຸ້ນເຍົາວະຊົນເນາະ ທີ່ວ່າມີຄວາມມຸ່ງໝັ້ນໃນການຝຶກຊ້ອມໃນຕຳແໜ່ງຜູ້ຮັກສາປະຕູ. ເພາະວ່າຜູ້ຮັກສາປະຕູໃນລາວເຮົາມັນຫາຍາກເສຍເຫຼືອເກີນເນາະ ໃນປັດຈຸບັນທີ່ວ່າເກັ່ງໆຫັ້ນນະເນາະ ກໍຍັງບໍ່ເຫັນຫຼາຍປານໃດ ເພາະວ່ານີ້ຈະເປັນໂອກາດດີຂອງພວກເຈົ້າເອງເນາະ. ແນ່ນອນເລີຍລະ ທາງດ້ານໄອສະປອດພ້ອມແລ້ວທີ່ຈະຢູ່ຄຽງຂ້າງນັກເຕະລາວ ແລະກໍຫວັງຈະຂະຫຍາຍການສະໜັບສະໜູນໄປສູ່ດາວລຸ້ງໃໝ່ຕື່ມອີກເນາະ. ໄອສະປອດ ແບຣນລາວເພື່ອຄົນລາວ. ເຊິ່ງວ່າທາງດ້ານປະທານໄອສະປອດ ກໍຄືທ່ານ ໄພລະຄອນ ບຸນວິຊຽນ ກໍເປັນປະທານໄອສະປອດເນາະ ເພິ່ນກໍເຄີຍເປັນນັກກິລາມາກ່ອນເນາະ ເພິ່ນກໍອາດຈະຮູ້ວ່າຄວາມສຳຄັນໃນການສະໜັບສະໜູນເນາະ. ແຕ່ກີ້ເພິ່ນກໍເປັນນັກກິລາບານເຕະເນາະ ຕໍ່ມາກໍເປັນນັກກິລາຟຸດຊໍ ຫຼາຍໆສະໂມສອນກໍໄດ້ລະ ຫຼາຍຄົນກໍອາດຈະຮູ້ເນາະ. ສ່ວນວ່າສອງຜູ້ຮັກສາປະຕູ ກໍຄືທາງດ້ານ ແກ້ວອຸດອນ ສຸວັນນະສອງໂສນະ ກໍເຄີຍເປັນຜູ້ຮັກສາປະຕູຂອງທີມຊາດລາວຕັ້ງແຕ່ລຸ້ນເຍົາວະຊົນຈົນເຖິງທີມຊາດລາວຊຸດໃຫຍ່ໃນປັດຈຸບັນນະ ແລະກະຫຼິ້ນໃຫ້ກັບສະໂມສອນກອງທັບ FC ນະ ໃນລາວລີກ 1 ກໍເປັນຜູ້ຮັກສາປະຕູຕົວທັອບໃນປັດຈຸບັນ. ສ່ວນວ່າອີກຜູ້ໜຶ່ງກໍເປັນທາງດ້ານ ໄຊສະຫວາດ ສຸວັນນະໂຊກນະ ກໍຈາກສະໂມສອນສາລະວັນຢູໄນເຕັດນະ ທີ່ວ່າຫຼິ້ນໃນລາວລີກກ່ອນໜ້ານີ້ນະ. ເຊິ່ງວ່າກ່ອນໜ້ານັ້ນກໍເຄີຍຕິດທີມຊາດລຸ້ນນ້ອຍຈົນເຖິງທີມຊາດຊຸດໃຫຍ່ນະ ກໍຄືເຄີຍເປັນຜູ້ຮັກສາປະຕູທີມຊາດຊຸດໃຫຍ່ ສ້າງຜົນງານຢ່າງໂດດເດັ່ນກໍໄດ້ ໃນການຫຼິ້ນໃຫ້ກັບສະໂມສອນນ້ຳທາຢູໄນເຕັດ ກ່ອນທີ່ວ່າຈະຍ້າຍມາໃຫ້ກັບທາງດ້ານສະໂມສອນສາລະວັນຢູໄນເຕັດ ແລະກໍເຄີຍໄປຫຼິ້ນໃນສະໂມສອນໃນໄທລີກ 3 ນີ້ລະເນາະ ແອັດກໍບໍ່ຈື່ປານໃດເນາະ. ດຽວຂໍ້ມູນລາຍລະອຽດຈະແປະລິ້ງໄວ້ໃຫ້ເບິ່ງຕື່ມກໍແລ້ວກັນ. ເຊິ່ງວ່າທັງສອງຜູ້ຮັກສາປະຕູກໍໄດ້ຮັບການສະໜັບສະໜູນຈາກໄອສະປອດ ໂດຍສະເພາະກໍຈະແມ່ນຖົງມືເນາະ ທີ່ວ່ານຳໃຊ້ເຂົ້າໃນການແຂ່ງຂັນນະ ກໍຄືສັນຍາແມ່ນ 1 ປີ ຈຳນວນ 10 ລ້ານກີບ ແລ້ວກໍມີຖົງມື 10 ຄູ່ຕໍ່ປີນະ ໃນສັນຍາທີ່ວ່າເພິ່ນໃຫ້ການລະບຸໄວ້ນະ. ເຊິ່ງກໍຈະມີໂບນັສໃນການຕິດທີມຊາດບໍ ແລະການຫຼິ້ນໃນລາວລີກໃນ 11 ຕົວຈິງ ພາທີມຊະນະບໍ່ເສຍປະຕູ ໄດ້ຮັບລາງວັນ MVP ກໍຈະໄດ້ຮັບໂບນັສເພີ່ມເນາະ. ສ່ວນວ່າໜ້າທີ່ຂອງນັກກິລາແມ່ນຕ້ອງມີໜ້າທີ່ພຽງຢ່າງດຽວ ກໍຄືການຊ່ວຍຊຸກຍູ້ໂຄສະນາປະຊາສຳພັນໃຫ້ກັບທາງດ້ານໄອສະປອດ ປະມານນີ້ເນາະ. ກໍຖືວ່າເປັນນິມິດໝາຍອັນສຳຄັນໃຫ້ກັບນັກກິລາລາວເນາະ ສູ້ຕໍ່ໄປເນາະ ພັດທະນາຕົວເອງກ້າວສູ່ອາຊີບຕໍ່ໄປ.